ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເນາະ. ຕອນນີ້ກຳລັງຊິເອົາງົວອອກເມືອນາພີ່ນ້ອງເອີຍ ອອກມາກິນຫຍ້າຢູ່ນາພຸ້ນແຫຼະເນາະ. ທີແລກວ່າຊິຈູງນັດຖົງໄປເນາະພີ່ນ້ອງ ມັນບໍ່ໄປພີ່ນ້ອງເອີຍ. ມັນຄາໂຕນີ້ ໂຕນ້ອຍນີ້ເນາະ ມັນດຶງບໍ່ໄປ ກໍເລີຍເອົາໝໍນ້ອຍຂຶ້ນຊາເລັງຊະ ແລ້ວກໍຈູງໂຕນີ້ເນາະ ຈູງແຄມທາງໃຫຍ່ເລີຍພີ່ນ້ອງເອີຍ. ໂອ້ ຊ້ຳຊິຮອດພີ່ນ້ອງເອີຍ. ທາງລົງຂອງ ຍັງເດີ ຄາກະຫັກ. ມາຮອດແລ້ວພີ່ນ້ອງ ໄປເຂົ້າໄປຫາໝູ່ ຮ້ອງໃສ່ກັນອຳໂບອຳໂບຢູ່ເນາະ ບໍ່ຈື່ກັນບໍ່ ທາງດັງໃສ່ກັນເປັດໆ. ເອົາໄປ ໝໍນີ້ບໍ່ລົງເລີຍ ບໍ່ໄດ້ມັດນະນີ້. ໂອ້ ໝາກະຫິວພໍໝາ ໄກ່ກະຫິວພໍໄກ່ເນາະ. ຕອນນີ້ມັນ 4 ໂມງແລງເນາະພີ່ນ້ອງ ຮອດຍາມກິນນະ. ສືອປ່າອີກກ່ອນພີ່ນ້ອງເອີຍ. ນ້ຳກໍເລີ່ມຂຽວອີກແລ້ວພີ່ນ້ອງເອີຍ. ປາເຂັງ ປາເຂັງມີຕົວໃຫຍ່ຫຼາຍເຕີບຢູ່ເດ້. ໂອ້ ຕອດກັນສະໜັ່ນຢູ່ ຕອດກັນສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍ. ໃຫຍ່ເບິດນີ້ ໂທ້. ມື້ນີ້ບໍ່ໄດ້ເກືອແຍກເນາະ ປົກກະຕິເກືອແຍກເດ້ພີ່ນ້ອງ ໂຕນ້ອຍກັບໂຕໃຫຍ່ເນາະ ວ່າຊັ້ນ ໂຕໃຫຍ່ມັນຕອດໂຕນ້ອຍ. ມາຖ່າຍຄລິບກໍເລີຍບໍ່ໄດ້ເກືອແຍກ ບາງທີມັນຕອດກັບໂຕນ້ອຍ ໂຕນ້ອຍ ໂຕໃຫຍ່ ໂຕໃຫຍ່ຕອດໂຕນ້ອຍ. ເກືອໝາຈູນີ້ກ່ອນເນາະ ນີ້ຫິວລະ ກິນກັບນ້ຳຕົ້ມເນາະ ໂຊ ໄກ່ກິນ ໂຊ ບໍ່ໄດ້ ບໍ່ໄດ້ ຕ້ອງເອົາແນວມາງົມເນາະ ໄກ່ຊິກິນນ້ຳ ສຸ່ມມາງົມຊະ. ກິກິ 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 ອ້າວ ເອີຍ. ເກືອຫ້ຳມັນກໍຍັງບໍ່ກິນຢູ່ ມັກມາກິນເຂົ້າກັບໝາຢູ່ ໝາມັນກໍຢ້ານແນວນີ້ ໂຊ. ສ່ວນແພງົວກໍເລີ່ມແຫ້ງແດ່ແລ້ວພີ່ນ້ອງເອີຍ ແຕ່ວ່າກໍບໍ່ທັນເຊົາເນາະ ຍັງເຫິງຢູ່ ເພາະວ່າໄດ້ສັກຫວ່ານສັກຢາມັນພີ່ນ້ອງເນາະ ບໍ່ຢາກສັກແດ່ພີ່ນ້ອງເອີຍ ເພາະວ່າມັນມານເນາະ ມັນຊິອອກລູກລະ ບໍ່ຢາກສັກ. ພໍດີເປັນຫ້າໂຕເນາະພີ່ນ້ອງ ງົວຢູ່ນາ ແລ້ວກໍກັບງົວປ່ອຍອີກ ເຊົ້ານີ້ກໍ ມັນກໍມາແຖວນີ້ແຫຼະ ງົວຝູງ ຊຸມປ່ອຍຫັ້ນເນາະ ບ່ອນນອນກໍກ່ຽວຫຍ້າໃຫ້ເພິ່ນ ກ່ຽວຖິ້ມໄປນອກຫັ້ນນະ ໃຫ້ເພິ່ນກິນເນາະ ງົວຊຸມນີ້ກໍມື້ອື່ນພຸ້ນແຫຼະ ຈັ່ງຊິກ່ຽວຫຍ້າໃຫ້ເນາະ ມື້ນີ້ກິນເຟືອງໄປກ່ອນເນາະ ເພາະວ່າຊິເອົາອອກມາກິນເຟືອງໃຫ້ມັນເບິດໃນນີ້ນະພີ່ນ້ອງເນາະ ດຽວຝົນຕົກຫ້ຳມັນຊິເນົ່າ ມັນຊິອັນນີ້ເນາະ ຊິຫຼາຍເຟືອງນະພີ່ນ້ອງເອີຍເນາະ ກໍຄືໃນຄອກຫັ້ນຍັງວ່າປະໄວ້ເນາະ ມັນເຫຼືອກໍປະໄວ້ພີ່ນ້ອງ ປະກິນຍາມຝົນຕໍ່ອີກ ຂົນເຂົ້ານາແຊງ ເຟືອງນາແຊງມັນກໍ ເຮົາກໍບໍ່ໄດ້ຂົນຫຼາຍ. ຄົບເດ້ພີ່ນ້ອງ ມີໄກ່ ມີງົວເນາະ ຢູ່ນາ ມີປາ ພີ່ນ້ອງເອີຍ ມີສາມສັດ ບໍ່ໄດ້ລ້ຽງແຕ່ໝູພີ່ນ້ອງເອີຍ ບໍ່ລ້ຽງດອກ ມັນລ້ຽງຍາກເນາະ ມັນເປືອງຫົວອາຫານຫັ້ນນະ ໝູ ເຮົາລ້ຽງໄກ່ນີ້ກະບໍ່ເປືອງປານໃດພີ່ນ້ອງເອີຍ ລ້ຽງຢູ່ນາເນາະ ຄືຫ້ຳກໍບໍ່ເປືອງ ເກືອແຕ່ຫ້ຳພີ່ນ້ອງ ມີແຕ່ຊຸມນ້ອຍໆຫັ້ນ ແມ່ນຫົວອາຫານແດ່ເນາະ ມັນກໍບໍ່ເປືອງຄືເປັດຫັ້ນນະ ບໍ່ຄືເປັດຄືໝູເນາະ ສ່ວນງົວກໍ ເຟືອງພີ່ນ້ອງເນາະ ສຳຄັນເຟືອງນີ້ເນາະ. ເຮົາມີເຟືອງ ເຮົາກໍບໍ່ໄດ້ຊື້ວ່າຊັ້ນຊະພີ່ນ້ອງ ເຟືອງ ຫຍ້າເຮົາກໍບໍ່ໄດ້ຊື້ ເຮົາປູກເອງເນາະ. ງົວນີ້ຄືແບບປະຢັດສຸດ ມີແຕ່ບໍ່ໃຫ້ມັນເປັນໂລກ ເປັນນັ້ນເປັນນີ້ເທົ່ານັ້ນແຫຼະເນາະ ງົວ. ໂອ້ ໝໍນັ້ນຜູກຢູ່ ໂອ້ ໝໍເຖິກກັນນະ ໝໍນີ້ຈ່ອຍແຮງ ແລ້ວຊິປ່ອຍໃຫ້ເພິ່ນກິນຫຍ້າໃນແປງເລີຍ. ງົວນ້ອຍຢູ່ນີ້ ງົວນ້ອຍຕົວນີ້ ແຕ່ວ່າງົວເຖິກນີ້ບໍ່ໄດ້ປ່ອຍແລ້ວພີ່ນ້ອງ ເອົາຜູກໃຫ້ມັນແປນ ໃຫ້ມັນຢຽບຫຍ້າຢຽບນີ້ແປນນັ້ນ ເລີຍມາຜູກຢູ່ນີ້ເນາະ. ດຽວຊິຫອບເຟືອງມາໃຫ້ເພິ່ນຕ່າງຫາກອີກຕົວນີ້. ມື້ອື່ນພຸ້ນແຫຼະຈັ່ງຊິກ່ຽວຫຍ້າໃຫ້ເນາະ ມື້ນີ້ບໍ່ກ່ຽວດອກ ມັນບໍ່ມີຈັກຕັດພີ່ນ້ອງເອີຍ ບໍ່ມີຈັກຕັດ ມັນຊິງ່າຍຊິໄວເນາະ. ເລີ່ມຂຽວກະຈີພີ່ນ້ອງ ຝົນຕົກແນ່ເນາະ ຝົນຕົກລົງມາວານນີ້ມື້ຊືນ. ຕົ້ນໄມ້ກະຂຽວເບິດລະ ຄືກົກອັນນີ້ກະໃບໄມ້ເຕັມເບິດເນາະ. ແຕ່ກີ້ບໍ່ມີຮອດໃບ ເພາະວ່າຊ່ວງໃບໄມ້ຫຼົ່ນຫັ້ນນະ. ກໍບັກເຄາະພີ່ນ້ອງ ກຳລັງເປັນໝາກເນາະ ເປັນໝາກນ້ອຍໆ ແປັບດຽວພີ່ນ້ອງເອີຍ ຊິເຂົ້າສູ່ຍາມຝົນອີກລະ. ຈັ່ງວ່າແປັບດຽວ ຄືຊິແລ້ວ ດຽວອີກບໍ່ກີ່ມື້ເນາະ ກໍວ່າສົງການແລ້ວພີ່ນ້ອງເອີຍ. ເວລານີ້ຜ່ານໄປໄວອີ່ຫຼີພີ່ນ້ອງ. ນ້ຳໃນໜອງກໍໂປ່ມຊະເລີຍ ເລີ່ມຫຼາຍເນາະ ເລີ່ມຫຼາຍຄັກແລ້ວບາດນີ້ ພໍໄດ້ໃຫ້ປາລອຍ ໃຫ້ງົວໃຫ້ຫຍັງມາກິນເນາະ ໄກ່ນີ້ແຫຼະ. ໄປພີ່ນ້ອງ ບ່າວດອນຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ພໍ້ກັນໃນພີໜ້າ. ເອົ້າ ຕີກັນອີກແລ້ວ ຄືໄກ່ໂຕນີ້ ດູຕີກັນແທ້ ໝຸ່ນໝົດລະ. ໂອ້ຍ ເຫັນວ່າເປັນໄກ່ຕີກັນ ຕີກັນ ຕີເອົາເວີຍ. ເອົາ ຂັງມັນໄວ້ນີ້ຊະ. ຈັກກິນຈັກຢາກບໍ່ສູ ຫາລະໄດ້ຕີກັນ. ແລ້ວເບິ່ງໄຂ່ກ່ອນພີ່ນ້ອງ ໄຂ່ກໍໄຂ່ສອງຮັງເນາະ. ນີ້ຊິລະບໍອີກແລ້ວ ໄກ່ກະພີ່ນ້ອງເອີຍ ອອກແມ່ແຜ່ລູກມາເລື້ອຍໆເນາະ. ໄກ່ເຮົາກະສ່ຳຊິດີ ຢາກຈະລ້ຽງບໍ່ໄຫວເທົ່ານັ້ນແຫຼະ. ໄປພີ່ນ້ອງ ພໍ້ກັນໃນພີໜ້າ ສະບາຍດີເນາະ.